ຖົມບຸຍຄາບແລງມື້ນີ້ໄດ້ສຳເລັດເປັນທີ່ຮຽບຮ້ອຍ ຂໍຊົມເຊີຍ. ເອົາ ຊ່ວຍກັນຄົນລະໄມ້ຄົນລະມືເດີພີ່ນ້ອງປ້ອງປາຍ ທີ່ວ່າບຸກເບີກເສັ້ນທາງ ຈຸດເສັ້ນທາງຫຼວງເນາະ ເຂົ້າໄປໄຮ່ນາ. ຕອນນີ້ກະທາງອ້າຍວິໄສພ້ອມຄອບຄົວກໍໄດ້ເອົາບຸຍມາປະກອບສ່ວນອຸປະຖຳໃຫ້ພີ່ນ້ອງປ້ອງປາຍເຮົາໄດ້ມີເສັ້ນທາງສະດວກ ມີສາຍນ້ຳໄຫຼຜ່ານເນາະ. ຕອນນີ້ພວກເຮົາກໍໄດ້ມາເຮັດສີ່ຫ້າຄອບຄົວ ລໍຖ້າພີ່ນ້ອງປ້ອງປາຍເຮົາມາຊ່ວຍກັນເດີ. ທາງນ້າບ່າວເສົາເພິ່ນກໍໄດ້ມາອອກເຫື່ອເທແຮງສາມັກຄີ ພ້ອມພຽງຮຽງໜ້າກັບພີ່ນ້ອງປ້ອງປາຍເຮົາເນາະ ມາຂຸດຂຸມເພື່ອເອົາບຸຍລົງມາໃສ່ຈຸດເສັ້ນທາງຫຼວງເນາະ ອານາເຂດບ້ານລະຍາວເໜືອ ບ້ານຜາຫີນເນາະ. ກໍຂອບອົກຂອບໃຈທາງຄອບຄົວອ້າຍວິໄສ ເອື້ອຍນວນເພິ່ນເນາະ ອຸປະຖຳຄ້ຳຊູ ນ້ຳດື່ມນ້ຳຫວານກໍມີພ້ອມເນາະ ຖືວ່າເປັນວັດຖຸປັດໄຈສົ່ງເສີມໃຫ້ນ້ອງຄອບຄົວພວກເຮົາໄດ້ມາບຸກເບີກເສັ້ນທາງ ຖືວ່າເປັນຄວາມສຸກອັນໜຶ່ງເນາະ ເປັນນ້ຳໃຈທີ່ປະເສີດເພິ່ນມອບໃຫ້ຫຼາຍຄອບຄົວເນາະ ໄດ້ມີທາງໄປມາສະດວກ. ທາງໃດວະເນຍ? ສູງໆເນາະ ຍັງ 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 ທາງສາຍບ້ານລະຍາວກາງຫັ້ນ ຍັງຫຼາຍຢູ່ ຍັງອາຈານຄຳສານ ຍັງໄອ້ຫຼອດບໍ່? ມາເດີພີ່ນ້ອງເດີ ມາຊ່ວຍກັນຄົນລະໄມ້ຄົນລະມືເນາະ ກຳລັງລົງມືເຮັດ. ຕອນເຊົ້າເຮົາກໍໄດ້ຂະຫຍາຍເສັ້ນທາງໃນແລ້ວ ຕອນນີ້ມາຕະລຸມບອນເຮັດເສັ້ນທາງຫຼວງເນາະ ກໍຄືການຝັງບຸຍ ໃສ່ບຸຍເນາະ ຊ່ວຍໆກັນ ແລະເຮົາຈະມີກຳນົດລົດເນາະ ມາຖອກແຮ່ຊາຍຈຳນວນສອງລົດ ຖືວ່າເປັນງົບປະມານພີ່ນ້ອງປ້ອງປາຍໄດ້ລະດົມກັນຕື່ມ ແຕ່ຍັງບໍ່ທັນພຽງພໍ. ຂໍຝາກພີ່ນ້ອງປ້ອງປາຍ ຊ່ວຍໆກັນລະດົມກັນເຂົ້າມາປະກອບສ່ວນນຳພວກເຮົາຕື່ມອີກເນາະ ເພາະວ່າຍັງມີຈຸດໃນ ຍັງມີຈຸດຕ່ຳທີ່ຕ້ອງຖົມດິນຢູ່. ມາແລ້ວອີກລົດຄັນໜຶ່ງເນາະ ເປັນຄັນທີສອງ ຖ້ຽວທີສອງທີ່ເພິ່ນຈະມາຖອກດິນຖົມບຸຍເນາະ ຖືວ່າພີ່ນ້ອງປ້ອງປາຍທີ່ແລ່ນໃນສາຍທາງເສັ້ນນີ້ ອອກເຂົ້າເມື່ອພົບພໍ້ແລ້ວ ເພິ່ນກໍໄດ້ລົງມືເຮັດຊ່ວຍກັນເນາະ. ໂຕນີ້ມີແຮ່ ຂອບໃຈ ຂອບໃຈ ໄດ້ສ່ຳໜຶ່ງແລ້ວ ຂອບໃຈເດີ ຂອບໃຈເດີ ທີ່ໃຫ້ຕິດໜີ້ຫັ້ນ. ຖືວ່າລົດຄັນທີສອງນີ້ຍັງຕິດໜີ້ຢູ່ເດີພີ່ນ້ອງປ້ອງປາຍເນາະ. ຖ້າວ່າໃຜມີໃຈສັດທາ ໂດຍສະເພາະພີ່ນ້ອງປ້ອງປາຍທີ່ມີໄຮ່ນາຫົວສວນຢູ່ໃນເຂດນາອັນດອນ ທົ່ງນາປົງ ທົ່ງນາຜີຫຼວງ ກໍຊ່ວຍກັນລະດົມກັນເຂົ້າມາເນາະ ຊ່ວຍເຮັດໃຫ້ເສັ້ນທາງນີ້ໄດ້ເດີນໄປມາສະດວກສະບາຍ. ແຕ່ວ່າມື້ນີ້ພວກເຮົາໄດ້ເຮັດຢູ່ສອງວຽກໃຫຍ່ ຄືຕອນເຊົ້າພວກເຮົາໄດ້ຂະຫຍາຍທາງ ທາງດ້ານໃນເນາະ ທາງທິດຕາເວັນຕົກ ແລະ ທາງທິດຕາເວັນອອກ ແລ້ວມາຄາບແລງພວກເຮົາໄດ້ມາບຸກເບີກຊ່ວຍກັນຄົນລະໄມ້ຄົນລະມື ຂຸດຝັງບຸຍ ແລ້ວກະຖົມດ້ວຍເຫື່ອແຮງພໍ່ແມ່ພີ່ນ້ອງປ້ອງປາຍຂອງພວກເຮົາເດີ ຊ່ວຍກັນ. າມັກຄີຄືພະລັງ. ໂອ້ ທາງເສື້ອໄອ້ສຸກນີ້ກໍຍັງຕ້ອງໃສ່ມືກ້ອງນີ້ ເຫຼື້ອມຍັບໆ ຍັບໆ ຢູ່ເດ້ ເອົາແຕ່ເຊົ້າພຸ້ນ. ຖົມບຸຍຄາບແລງມື້ນີ້ໄດ້ສຳເລັດເປັນທີ່ຮຽບຮ້ອຍ ຂໍຊົມເຊີຍ.